ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ. ມາພີ່ນ້ອງ ມາກິນເຂົ້ານຳຂ້ອຍ. ໂອ້ຍ ຫິວເຂົ້າແລ້ວຕອນທ່ຽງພີ່ນ້ອງເອີຍ. ກະມີອັນຕົ້ມບັກຫອຍເດື່ອ ຫອຍເດື່ອຂ້ອຍຂັງໄວ້ແຕ່ດົນ ຂ້ອຍໄປຫາແຕ່ດົນພຸ້ນແຫຼະພີ່ນ້ອງ ບໍ່ແມ່ນຫອຍເດື່ອດຽວນີ້ເດ້. ອັນນີ້ກະຜັກຊີລາວ ຜັກຫອມປ້ອມ. ອັນນີ້ກະເປັນໝາກກະຖິນພີ່ນ້ອງ ກັບເຂົ້າໜຽວ. ມາພີ່ນ້ອງມາ ກັບຫອຍເດື່ອ ເບິ່ງ ເປັນຕາກິນບໍ່ພີ່ນ້ອງ? ເອົາໄວ້ແຕ່ດົນ. ໂອ້ຍ ດອກກະຈຽວເດ້ພີ່ນ້ອງນີ້ ດອກກະຈຽວຂ້ອຍປູກເອງແຫຼະພີ່ນ້ອງເອີຍ. ມັນກຳລັງພົ້ນຂຶ້ນ ບໍ່ທັນໄດ້ສູງດອກ ແຕ່ວ່າຂ້ອຍໄປຕັດມັນມາກ່ອນ. ນີ້ ພໍໄດ້ກິນ. ຊີມກ່ອນ ຊີມຕຳບັກຫຸ່ງກ່ອນ ຕຳເອງ ແຊບເອງ. ຕຳເຜັດໆຈັກໜ່ອຍ. ປາກະຖິນ. ຂັງໄວ້ດົນມັນກະບໍ່ເປັນຫຍັງເດ້ພີ່ນ້ອງ ເພາະວ່າຫອຍອັນນີ້ ມັນບໍ່ໄດ້ກິນອັນອາຫານຊ່ວງນີ້ ຊ່ວງມັນຈຳສິນ. ຂົມຈັງນະ. ດອກກະຈຽວ. ກິນສົດໆນີ້ກະແຊບເດ້ ດອກກະຈຽວ. ກິນຍາມໃດກະແຊບຄືເກົ່າ. ໝາກກະຖິນອ່ອນພີ່ນ້ອງ ເຂົ້າກັນດີເດີ້ ກັບຕຳບັກຫຸ່ງ. ຜັກຫອມປ້ອມຊື້ມາແຕ່ຕະຫຼາດ. ກິນກັບແຈ່ວຊີຟູດກະແຊບເດີ້ພີ່ນ້ອງ ຫອຍເດື່ອ ກິນກັບສົ້ມຕຳກະແຊບ. ລົດຊາດອອກຂົມໆຈັກໜ່ອຍ. ກິນແຊບເດ້ພີ່ນ້ອງ. ມີບາງຄົນເພິ່ນວ່າມັນຄາວ ເພິ່ນວ່າ ມັນບໍ່ຄາວເດ້ພີ່ນ້ອງ ກິນແຊບໆ. ຫອຍເດື່ອເດີ ບ້ານຂ້ອຍເອີ້ນ. ຝົນຍັງບໍ່ທັນຕົກ ມັນກິນແຊບຢູ່ພີ່ນ້ອງ ຖ້າຝົນຕົກມັນນັ້ນ ມັນບໍ່ມັນນະ. ເຂົ້າກັນດີເດີ ໂອ້ຍ. ເຂົ້າກັນດີເດີພີ່ນ້ອງ ກັບຕຳບັກຫຸ່ງ. ໂຕໃຫຍ່ມັນກະແຊບໄດ໋ພີ່ນ້ອງ. ນີ້ ມີໄຂ່. ໂຕໃຫຍ່ມັນຊິມີໄຂ່ເດີພີ່ນ້ອງ ໂຕໃຫຍ່. ໂອ້ຍ ຄືບໍ່ອອກ. ກຳລັງຖຽງນາໝ່ອງເກົ່າ. ເອົ້າ ບໍ່ອອກ. ຢູ່ບ່ອນນີ້ມັນຊິຂົມໆຈັກໜ່ອຍ. ຖ້າຈີ່ກິນນີ້ມັນຊິບໍ່ຂົມ ມັນເຮົາຕົ້ມນະພີ່ນ້ອງ ຕົ້ມມັນກະຊິຢາກຂົມຈັກໜ່ອຍ. ໂຕນີ້ອອກທາງໄຂ່ ໄຂ່ມັນຈະເປັນສີເຫຼືອງໆເດີພີ່ນ້ອງ ມັນໆ. ຫອຍເດືອຂ້ອຍເອົາໄວ້ຕັ້ງແຕ່ຄາວຂ້ອຍໄປຖ່າຍຄລິບພຸ້ນລະພີ່ນ້ອງ ບໍ່ແມ່ນໄດ້ໃໝ່ໆ ແຕ່ດົນ.